ແຮງ. ຕະກາ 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 ຕະກາ. ໄປ ນ້ອງຈ້ອຍ ມີ ສະບາຍດີ ສະບາຍດີ ມີວຽກຊິລົມນຳຢູ່ບ້ານ. ໂດຍ. ໄປ ຫຼານນ້ອຍ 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 ເອົາ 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 ໝູ່ຊິເຮັດແນວເລີກກັບເຮົາ ເອົາ ໝູ່ຊິເຮັດແນວເລີກກັບເຮົາ ຮະ ເອົາແລ້ວ ເອົາເລີກກໍມີແຕ່ຢາກ. ເອົາ ສະບາຍດີກັນອີກຄັ້ງໜຶ່ງພີ່ນ້ອງ ບາດນີ້ດຽວຊິໄປເຮືອນນ້ອງຈ້ອຍຈັກໜ້ອຍໜຶ່ງ ມາສະແດງຄວາມຍິນດີກັບນ້ອງພອຍ ບໍ່ແມ່ນມາສະແດງຄວາມຍິນດີ ມາຖາມຂ່າວ ຖາມຂ່າວກັບນ້ອງພອຍ. ເອົາ ສະບາຍດີອີກເທື່ອ. ສະບາຍດີ. ຮູ້ຂ່າວ ຮູ້ຂ່າວແລ້ວເນາະ ກະເວົ້າຄືນອີກຄັ້ງໜຶ່ງ ຄືໃນວັນທີ 19 ວັນທີ 19 ເດືອນ 4 ປີ 2026 ກະມາຮ່ວມງານເອົາບຸນແອວຢູ່ທີ່ບ້ານນາດີ ໂດຍນ້ອງພອຍເນາະ ຜູ້ໂຊກດີຊິເປັນໃຜ ໜ້າຕາເຈົ້າບ່າວຊິເປັນແນວໃດ ລໍເບິ່ງໃນມື້ນັ້ນ. ເຈົ້າບ່າວຊິເປັນຈັ່ງໃດ ເຈົ້າສາວນີ້ຮູ້ແລ້ວ ຢາກເຫັນເດ້ພີ່ນ້ອງ ຜູ້ໃດເດ້ ຢາກເຫັນຕອນນ້ອງພອຍແຕ່ງເປັນຊຸດເຈົ້າສາວຊິເປັນຈັ່ງໃດເນາະ. ໃນເມື່ອກ່ອນລະແມ່ນ ງານແຕ່ງທີ່ໃດ ເປັນໄດ້ແຄ່ແຂກຮັບເຊີນ ຢາກແຕ່ງຢ່າງເຂົາເຫຼືອເກີນ ຂາດເຂີນ ເພາະເຮົາໄຮ້ຄູ່. ບາດນີ້ມີແລ້ວ ບາດນີ້ ເອົາ ຍັງອີກຄູ່ໜຶ່ງ ນີ້ ສາມີເພິ່ນ ສະບາຍດີ ສາມີເພິ່ນມາແລ້ວ. ມາແລ້ວ. ເອື້ອຍໂອນຖ້າຢູ່ພຸ້ນ ໄປ ດຽວໄປເລົ່າຄວາມຮູ້ສຶກຢູ່ທີ່ບ້ານນະ. ຈັກກ້ອງ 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 ຈັກກ້ອງ. ເອົາ ໄປກັນເດີນ້ອງພອຍເດີ ຮອດມື້ນັ້ນດຽວຈະມາຕູດສາມມື້ສອງຄືນ. ເຄື່ອງສຽງ ເຄື່ອງສຽງເດ້ ເຄື່ອງສຽງເອົາຢູ່ໃສ? ຂອງບ່າວຕ້ອມ ບ່າວໄທອີກຄືເກົ່າ. ເອົາ ເຄື່ອງສຽງປະຈຳຊອຍ ປະຈຳໝູ່ບ້ານ. ເອົາ ສະແດງຄວາມດີໃຈນຳວ່າທີ່ພໍ່ເຖົ້າ ຊິໄດ້ເປັນພໍ່ເຖົ້າແລ້ວ ຊິໄດ້ເປັນພໍ່ເຖົ້າແລ້ວ ດີໃຈນຳເດີ. ຍິ້ມ ຍິ້ມງາມໆໃຫ້ເບິ່ງແດ່. ເອົາ ບໍ່ກວນເພິ່ນ ບໍ່ກວນເພິ່ນ. ໄປກ່ອນເດີນ້ອງພອຍເດີ. ລືມເດ້ ມາເດ້ ມາແທ້ ມາແທ້ແນ່ນອນ ເວົ້າແລ້ວບໍ່ຄືນຄຳ. ໂອ້ຍ ງານນ້ອງພອຍບໍ່ມາບໍ່ໄດ້ ຕ້ອງມາ ສາມມື້ສອງຄືນໂລດເນາະ ແຈ້ງສາມມື້ສອງຄືນເລີຍ. ດຽວນັດທີມງານໄວ້ ເອົາແຖວນີ້ເລີຍແມ່ນບໍ່? ງົວຈັກໂຕນ້ອງພອຍ? ງົວສອງໂຕ. ໂອ້ ຄັກໆໆ ຊອຍຈຸ ຊອຍຈຸ. ເອົາ ດຽວມາຊອຍຈຸກັນພີ່ນ້ອງ. ດຽວເຮົາໄປເຮືອນນ້ອງຈ້ອຍກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ພໍດີບ່າວຕ້ອມເດີນທາງມາແລ້ວ ບ່າວຕຽງຄຳກໍເລີຍມາຖາມໄຖ່ຄວາມຮູ້ສຶກຂອງສາວລາວເຮົາວ່າ ກັບການລໍຄອຍໃນຄັ້ງນີ້ມັນແຕກຕ່າງກັບການເດີນທາງມາຂອງໜຸ່ມໄທໃນເມື່ອກ່ອນຈັ່ງໃດເນາະ. ເພາະວ່າມາໃນເມື່ອກ່ອນຫັ້ນ ພວກເຮົາເດີນທາງໄປຮັບເພິ່ນຢູ່ທີ່ສະໜາມບິນເນາະ ດັ່ງທີ່ພາບທີ່ບ່າວຕຽງໃຫ້ເບິ່ງນີ້ແຫຼະ ພາບປະທັບໃຈທີ່ສຸດເນາະ ໃນຄັ້ງກ່ອນທີ່ພວກເຮົາໄດ້ເດີນທາງໄປ. ແຕ່ໃນຄັ້ງນີ້ກະບໍ່ໄດ້ເດີນທາງໄປ ອັນໜຶ່ງກໍຄືພວກເຮົາຂາດງົບປະມານໃນການເດີນທາງໄປເນາະ. ແນ່ນອນແຫຼະ ມັນກະຍາກ ຖ້າບໍ່ມີຜູ້ສະໜັບສະໜູນໃນການໄປການມາ ມັນກະຍາກອີ່ຫຼີເນາະ. ຄັນຊັ້ນແລ້ວ ບ່າວຕ້ອມເພິ່ນກະເດີນທາງມາເອງ ບ່າວຕຽງຄຳກໍເລີຍບໍ່ໄດ້ເດີນທາງໄປເກັບພາບບັນຍາກາດຢູ່ຝັ່ງໄທໃຫ້ພີ່ໃຫ້ນ້ອງເບິ່ງ ກໍໜ້າເສຍດາຍເນາະ. ຖ້າມີໂອກາດ ຖ້າມີຜູ້ຊັບພອດ ແລະກໍສະໜັບສະໜູນ ດຽວບ່າວຕຽງຄຳເດີນທາງໄປໃນໂອກາດໜ້າເນາະພີ່ນ້ອງເນາະ. ເອົ້າ ໃສ ແມ່ນບໍ່? ຂອງຫວານບໍ່? ຂອງຫວານບໍ່ໄດ້ຊື້. ໂອ້ ໄດ້ຂອງຫວານໃຫ້ພໍ່ເຖົ້າອີກ. ໝາກມ່ວງສອງໜ່ວຍ. ເຮັດໄດ້ລົດ ອູ້ມເປັນຢູ່ບໍ່? ອູ້ມນ້ອງກໍດີໄດ໋. ເບິ່ງແລ້ວ ເບິ່ງ ເບິ່ງຊ່າງແລ້ວມາແປງໃຫ້ແດ່ແຫຼະ ບໍ່ເປັນແລ້ວ. ບໍ່ໄດ້ເຄີຍອູ້ມຈັກເທື່ອ ບໍ່ໄດ້ເຄີຍອູ້ມຈັກເທື່ອ. ບໍ່ເຄີຍອູ້ມນ້ອງກໍຊິໄດ້ອູ້ມບາດນີ້. ເອົາ ຢ່າໃຫ້ຫຼຸດມືເດ້ລູກ. ມັນຍັງໜີແລ້ວ ມັນຍັງໜີ ມັນຍັງໜີແລ້ວ. ເອົາ ຕາກ້ອງ ຕາກ້ອງອີ່ພໍ່ໄດ໋ນີ້. ສະບາຍດີກ່ອນ ສະບາຍດີແນ່ລູກ ສະບາຍດີແນ່. ກັບພາຫຼານນ້ອຍ ພາຫຼານນ້ອຍ ແນ່ ຢາກເຫັນໜ້າຕາ. ໄປຫາກ່ອນເດີ. ມາເອີ້ນຫຼານນ້ອຍກ່ອນ. ດຽວໝົດຈັກເລີກກ່ອນ. ຫຼານນ້ອຍເອີຍ ສະບາຍດີ. ກຶບ ສາວຈ້ອຍຢາກເຫັນໜ້າ ລົງມາໃຫ້ເບິ່ງແດ່ ໜ້າງາມໆນະ ເພິ່ນເວົ້າ. ໜ້າງາມໜ້າດຳແລ້ວ. ມາ ມາ ມາ. ເອົາ ດຽວໃຫ້ລານ້ອຍໄປຫາສາວຈ້ອຍໜ້ອຍໜຶ່ງ. ມັນຕ້ອງໄດ້ຍໍເດ້ ມັນຈັ່ງອັບໄດ້. ເອົາປະໃນນີ້ກໍໄດ້. ແມ່ນ ດຽວ ຄ້າງຢູ່. ໄປ. ຄິດວ່ານາງຟ້າມາຈາກໃສ? ງາມແທ້. ຂາວຊະເລີຍ. ຜິວພັນຄືງາມແທ້. ຂາວແຮງໄດ໋ ຂາວກວ່າຂ້ອຍ. ຂາວແຮງ. ລະວັງມັນຢາກໜີໄດ໋. ໜີໄດ້ມັນ ມັນຢາກຫາອາ ມັນບໍ່ຢາກຢູ່ນຳໄຊ ໄຊອູ້ມບໍ່ເປັນ. ແລ້ວເພິ່ນອັນນັ້ນເດ້ ລານ້ອຍເພິ່ນມົ້ນໆເທົ່າໃດ. ດີແລ້ວຍັງອູ້ມໄດ້ສ່ຳນັ້ນ ແມ່ຢ້ານຫຼຸດມືກໍເພາະວ່ານັ້ນ. ໄປເຮັດຫຍັງກັນຢູ່ໄທຫັ້ນ? ສວນຫຍັງ? ສວນທຸລຽນ? ບໍ່ ເຮົາຢູ່ອັນນັ້ນ ໂຮງງານ ໂຮງງານ ໂຮງງານເຮັດໜ້າກາກລົດຈັກ. ຄັນຮູ້ວ່າຫົວທຽນຈະບອດນະ ກໍໃຫ້ລານ້ອຍເອົາມາໃຫ້. ບໍ່ມີ ມີແຕ່ໜ້າກາກມັນ. ຮ້ານຂອງພໍ່ເປັນສາຍຕົວນັ້ນ ເພາະວ່າຂາຍໄດ້. ອັນນີ້ມັນເປັນຂອງໄທຕິ ອັນນີ້ນະ. ຫວຽດເນາະ. ອັນນີ້ຂອງໄທ ອັນນີ້ນະ. ກໍແມ່ນ. ຂາຍບໍ່ ຂາຍ ອັນນີ້ ຂາຍຈອກເທົ່າໃດ? 5000. 5000 ມັນກໍໄປໃຊ້ຕົ້ນທຶນເທົ່າໃດນີ້? 55. ໂອ້ 55000 ໂອ້ໂຫ. ເອົາ ມາຕົວນີ້ ແລ້ວກໍມີບຸນໃນສອງໂຮງເນາະ. ນ້ອງໄລ່ເບິ່ງວ່າ ແມ່ນ ນ້ອງຊິໄດ້ຈັກຈອກໜຶ່ງ ສອງອັນ. ເພາະວ່າຕົ້ນທຶນຂອງນ້ອງຈອກກໍແມ່ນ ນ້ຳແຂງກໍແມ່ນ ຄ່າໄຟກໍແມ່ນ ແລ້ວອັນນີ້ອີກ ໃສ່ຈອກ ອັນນີ້ສາວຈ້ອຍ ມັນມີຈອກແບບນີ້ນີ້ ແບບເຂົາຊື້ມາໄປກິນເບຍນຳງານດອງຫັ້ນ. ຂ້ອຍຂາຍ ຂ້ອຍໃຊ້ຈອກຕົວນັ້ນເດ້. ຈອກຕົວບາງ ຕົວຖືກຫັ້ນເອົາ. ຈອກແບບນີ້ ແຕ່ວ່າມັນເປັນໄຊນ້ອຍຫັ້ນເດ້. ມີຢູ່ຊັ້ນນະ ຄວາມໝາຍ. ເຈົ້າໃສ່ອັນນີ້ຈອກເຈ້ຍ ອັນນີ້ມັນໂສບໜຶ່ງບັກແພງໆ. ແພງ. ມັນ ເຂົາຂາຍຈອກ 15 ພຸ້ນບໍ່ ຈັ່ງໃດ? ອັນນີ້ເຂົາໃສ່ຂາໄກ່ຂາຍ ໃສ່ຂາໄກ່ສອງຂາກໍຍັງ 15000 ເຂົາໄລ່ຄ່າຈອກນຳ. ອັນນີ້ເຈົ້າ 5000 ເຈົ້າບໍ່ໄດ້ຄ່າຈອກກັບຄ່າບ່ວງ ເຈົ້າຍັງໄປໄລ່ອັນນີ້ນຳກ່ອນ ຄ່າໄຟ ຄ່ານົມ ບໍ່ໄດ້ ເຈົ້າປ່ຽນເລີຍ. ແລ້ວ ງວດນີ້ແຫຼະ ບໍ່ໄດ້ຄ່າແຮງງານຕົວເອງ. ແມ່ນ. ບໍ່ເປັນຫຍັງ ບໍ່ເປັນຫຍັງ. ເອົາ ແລ້ວກະ ໂຕນີ້ກະຕັງລ້ຽງເດັກນ້ອຍກ່ອນ. ໃຊ້ຕົວແພງເດ້ ເພິ່ນໃຊ້ຕົວແພງ. ກະແມ່ນຢູ່ພີ່ນ້ອງ ໃຊ້ຕົວແພງມັນກະດີ ແຕ່ວ່າໃຫ້ເຂົ້າໃຈວ່າຄົນທີ່ເຂົາເຈົ້າກິນຢູ່ນີ້ເນາະ ຄັນວ່າເຮົາເອົາຮອດຈອກ 15 ແລ້ວເຂົາບໍ່ຊື້ແລ້ວ. ແມ່ນ. ຄືຂາຍໄດ້ແຕ່ຈອກ 5000 ຄັນຊັ້ນແລ້ວເຮົາກໍເລືອກວັດສະດຸທີ່ມັນໃຫ້ສົມກັບລາຄາທີ່ເຮົາຂາຍໄດ້. ເຮົາຂາຍຢູ່ນາກາຍ ເຮົາກໍໃຊ້ອັນຂອງອັນໂຕຖືກຫັ້ນ ເພາະວ່າເຮົາຂາຍໃຫ້ເດັກນ້ອຍເດ້ ຈອກ 5000 ເດ້. ຄັນເອົາໂຕແພງກໍບໍ່ໄດ້ 18000 ແລ້ວເດ້ ໜ້ອຍໜຶ່ງກໍ ເອົາໃສ່ໂຕນີ້ໄປກ່ອນເນາະ. ອັນນີ້ຄື ຮູ້ປະສົບການແລ້ວບັດນີ້. ອັນນີ້ກໍຄືເຮົາຫາກະເຮັດຄັ້ງແລກ. ແມ່ນ. ເອົາທຶນໄວ້ກ່ອນ ໃນງວດນີ້ ເອົາລູກຄ້າໄວ້ກ່ອນ. ເອົາໄວ້ກ່ອນ ເອົາ ດຽວເຮົາມາທາບທາມຜົວເພິ່ນ ເຮົາກໍຖາມໄປລະ ມາຮອດລະ ບັດນີ້ເຮົາກໍຊິຖາມ ເປັນເພິ່ນ ງວດນີ້ມັນບໍ່ຄືງວດກ່ອນເນາະ ທີ່ວ່າເຮົາຕ້ອງໄດ້ໄປຮັບໄປອີ່ຫຍັງຢູ່ພຸ້ນ ມັນກະເນື່ອງຈາກບັນຫາຫຼາຍຢ່າງ ທີ່ທີມງານພວກເຮົາອາດຈະບໍ່ໄດ້ພ້ອມ. ອີກຢ່າງກະທຸກຄົນກໍຄືຊິຮູ້ຫັ້ນແຫຼະ ພາວະຂອງໂລກພວກເຮົາເປັນຈັ່ງໃດເນາະ. ຜົນກະທົບກະມາຮອດພວກເຮົາຫຼາຍສົມຄວນ ຄືເຫດສົງຄາມຢູ່ຕາເວັນອອກກາງ ກະເຮັດໃຫ້ລາຄານ້ຳມັນທຸກຢ່າງເລີຍພີ່ນ້ອງ ຕີງໂຕໄປໃສ ບ່າວຕຽງຄຳກໍຕ້ອງຄິດກ່ອນວ່າຈະເປັນເຫດທີ່ຈຳເປັນທີ່ສຸດ ຈັ່ງຄ່ອຍໄດ້ໄປ. ຄືພາຫຼານ້ອຍໄປມື້ນີ້ນີ້ ກໍຄືເຫັນນີ້ລະ ເອົາລົດນີ້ອອກມານີ້ ຄືໝົດ 1200 ລະ ໃສ່ນ້ຳມັນ 1200 ບາດ ໄດ້ 800000 ໄປທ່າແຂກກັບ 800000 ຫາລ້ານໜຶ່ງລະ 1200 ຫາ 1500 ລະ ລະນ້ຳມັນຫັ້ນນະ ກໍເລີຍບໍ່ຢາກໄປໃສ. ແມ່ນ. ຖ້າບໍ່ຈຳເປັນ ບໍ່ຈຳເປັນອີ່ຫຼີກໍບໍ່ໄດ້ມາ ໄປລະ. ກໍເລີຍ ມື້ນີ້ກໍເລີຍຖາມຄວາມຮູ້ສຶກໃຫ້ກັບ FC ຟັງວ່າ ຫຼັງຈາກທີ່ຫ່າງກັນງວດນີ້ນີ້ຈັກເດືອນ? 9 ເດືອນ. 9 ເດືອນຄືເກົ່າເນາະ. ໂດຍ. ແຕ່ວ່າຄວາມຮູ້ສຶກທີ່ເພິ່ນມາໃນງວດນີ້ກັບງວດກ່ອນ ທີ່ວ່າເຮົາ ຕອນນັ້ນເຮົາໄປເນາະ ຕອນນີ້ເພິ່ນມາເອງ ກະ ມັນກະແນ່ນອນແຫຼະພີ່ນ້ອງ ຫຼັງຈາກທີ່ເຮົາ ອັນນີ້ເຮົາຢູ່ນຳກັນມາດົນລະເນາະ ເຮົາຢູ່ນຳກັນມາດົນແລ້ວກະ ຄວາມຮູ້ສຶກມັນກະຊິບໍ່ໄດ້ແບບ ເປັນໜ້າທີ່ລະ ແມ່ນບໍ່? ໂດຍ. ມັນເປັນໜ້າທີ່ທີ່ວ່າສາມີພັນລະຍາຕ້ອງເຮັດຕ້ອງສ້າງນຳກັນລະເນາະ. ເພາະວ່າເຮົາກໍມີເວລາຢູ່ນຳກັນມາເຫິງລະ. ອັນນີ້ໃຫ້ນ້ອງຈ້ອຍເວົ້າຄວາມຮູ້ສຶກຂອງນ້ອງເອງເລີຍວ່າ ມັນຕ່າງກັບຕອນນັ້ນບໍ່ເນາະ? ມັນຕ່າງກັບຕອນນັ້ນບໍ່? ກັບການກັບມາໃນຄັ້ງນີ້ ມັນທຳມະດາແບບໃດຫັ້ນນະ? ກະຊິວ່າຈັ່ງໃດອະ ຕອນທີ່ເພິ່ນກັບມາເນາະ ເພິ່ນບໍ່ໄດ້ໂທບອກນ້ອງອະ. ໂອ້ ແບບມາເຊີໄພຣເລີຍ. ແມ່ນ ແລະມື້ນັ້ນນ້ອງກໍບໍ່ໄດ້ຢູ່ບ້ານນຳ. ແລ້ວແບບນ້ອງອອກໄປວຽກຫັ້ນນະ ແບບມາແລ້ວ ບັດນ້ອງກັບມາຕອນແລງ ນ້ອງບັດໄປຕອນເຊົ້າເນາະ. ແລ້ວເພິ່ນຫັ້ນມາຮອດນີ້ກໍປະມານ 9 ໂມງ. 9 ໂມງແລງ? 9 ໂມງເຊົ້າ. 9 ໂມງເຊົ້າ. ແມ່ນ. 8 ໂມງ 9 ໂມງເຊົ້ານີ້ແຫຼະ ແລ້ວນ້ອງຫັ້ນໄປແຕ່ປະມານ 4 ໂມງບໍ ມື້ນັ້ນນະ. ແລ້ວກະບັດນ້ອງກັບມາຕອນປະມານ 3 ໂມງຫັ້ນແຫຼະ. 3 ໂມງແລງ. ໂດຍ. 3 ໂມງແລງແລ້ວນ້ອງກໍບໍ່ເຫັນເພິ່ນເນາະ ເຫັນແຕ່ເຄື່ອງສະເບິດໃນເຮືອນ ແບບເອົາລົງເຄື່ອງ. ເອົ້າ ແມ່ນຜູ້ໃດເອົາອີ່ຫຍັງມາ? ລົດກໍບໍ່ເຫັນແມ່ນບໍ່? ແມ່ນ ບໍ່ເຫັນ ແລ້ວກໍເລີຍ ກໍເຫັນກະເປົາ ແລ້ວກໍເຫັນແບບບັກບານຫັ້ນນະ. ໜ້າຈະໄອ້ຕ້ອມມາແຫຼະ ອີ່ຫຍັງປະມານນີ້. ກໍເລີຍວ່າບັດມາເຫັນຕອນແລງແລ້ວກໍຮູ້ສຶກແບບດີໃຈ. ກໍດີໃຈ ກໍແນ່ນອນແຫຼະ ແຕ່ຄວາມດີໃຈມັນກໍຊິແຕກຕ່າງກັບອັນນ່າ ປີກ່ອນໆເນາະ. ແມ່ນ. ເພາະວ່າຕອນນັ້ນມາຢູ່ແຕ່ງງານແລ້ວໄປເລີຍ. ແມ່ນ. ມັນກໍຊິຕ່າງກັນ. ແຕ່ກໍບໍ່ເປັນຫຍັງດອກ ກໍຈັ່ງໃດກໍຄວາມຮູ້ສຶກດີກໍຍັງມີໃຫ້ກັນຢູ່ຕະຫຼອດ ແຕ່ວ່າໃນການສະແດງອອກມັນກໍຊິແຕກຕ່າງຈາກໃນເມື່ອກ່ອນເນາະ ມັນກໍເປັນທຳມະດາຂອງມະນຸດ. ໂດຍ. ເພາະວ່າເຮົາຢູ່ນຳກັນເຖິງ ມັນກໍເກີດເປັນຄວາມຊິນ ເປັນກັນເອງ ປະມານນີ້ ຄືໜ້າທີ່ຂອງໃຜຂອງລາວ ມັນກໍລັກສະນະນັ້ນ. ກະຈັ່ງໃດກະເພິ່ນມາງວດນີ້ ແຜນເພິ່ນເຮັດຈັ່ງໃດ ຍັງຊິໄປອີກຫວາ? ກະ ໄດ້ລົມກັນຢູ່ບໍ່? ເພິ່ນວ່າຍັງຊິໄປອີກວ່າ ແຕ່ວ່າຍັງຊິໄປຮຽນອີ່ຫຍັງອີກນີ້ແຫຼະ ຊິວ່າຊິໄປລົງ ໄປເຮັດວຽກກັບນ້ອງຊາຍ ກໍວ່າຈັ່ງຊີ້ອີກ. ເອົາ ຈັ່ງໃດກະ ມັນກະເປັນໜ້າທີ່ເນາະ ໜ້າທີ່ຂອງໃຜຂອງລາວຫັ້ນນະ ຄືນ້ອງກະ ໜ້າທີ່ຂອງນ້ອງກະຄືສ້າງໃຫ້ຕົວເອງມີກິນມີຢູ່. ໂດຍ. ມີຫຍັງກະຄ່ອຍສ້າງສາພັດທະນາ ເມຍກະຫາເຮັດຫານຳກັນນີ້ແຫຼະພີ່ນ້ອງ ນີ້ຄືເຫັນນຳກັນນີ້ແຫຼະ ເຮັດທຸກຢ່າງ ນ້ອງຈ້ອຍກະໄດ້ ເທົ່າທີ່ເຮົາເຮັດໄດ້. ໂດຍ. ຄວາມຮູ້ຄວາມສາມາດເຮົາມີ ຜູ້ມີຄວາມຮູ້ຫຼາຍກະເຮັດແນວໃຫຍ່ເນາະ. ເຮົາຮູ້ສ່ຳນີ້ ເຮົາກະເຮັດສ່ຳ ໄປ ນ້ອງຈ້ອຍ ມີ ສະບາຍດີ ສະບາຍດີ ມີວຽກຊິລົມນຳຢູ່ບ້ານ. ໂດຍ. ໄປ ຫຼານນ້ອຍ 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 ເອົາ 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 ໝູ່ຊິເຮັດແນວເລີກກັບເຮົາ ເອົາ ໝູ່ຊິເຮັດແນວເລີກກັບເຮົາ ຮະ ກິນ ເອົາແລ້ວ ເອົາເລີກກໍມີແຕ່ຢາກ. ເອົາ ສະບາຍດີກັນອີກຄັ້ງໜຶ່ງພີ່ນ້ອງ ບາດນີ້ດຽວຊິໄປເຮືອນນ້ອງຈ້ອຍຈັກໜ້ອຍໜຶ່ງ ມາສະແດງຄວາມຍິນດີກັບນ້ອງພອຍ ບໍ່ແມ່ນມາສະແດງຄວາມຍິນດີ ມາຖາມຂ່າວ ນີ້ ຖາມຂ່າວກັບນ້ອງພອຍ. ເອົາ ສະບາຍດີອີກເທື່ອ. ສະບາຍດີ. ຮູ້ຂ່າວ ຮູ້ຂ່າວແລ້ວເນາະ ກະເວົ້າຄືນອີກຄັ້ງໜຶ່ງ ຄືໃນວັນທີ 19 ວັນທີ 19 ເດືອນ 4 ປີ 2026 ກະມາຮ່ວມງານເອົາບຸນແອວຢູ່ທີ່ບ້ານນາດີ ໂດຍນ້ອງພອຍເນາະ ຜູ້ໂຊກດີຊິເປັນໃຜ ໜ້າຕາເຈົ້າບ່າວຊິເປັນແນວໃດ ລໍເບິ່ງໃນມື້ນັ້ນ. ເຈົ້າບ່າວຊິເປັນຈັ່ງໃດ? ເຈົ້າສາວນີ້ຮູ້ແລ້ວ ຢາກເຫັນເດ້ພີ່ນ້ອງ. ຜູ້ໃດເດ້ຢາກເຫັນຕອນນ້ອງພອຍແຕ່ງເປັນຊຸດເຈົ້າສາວຊິເປັນຈັ່ງໃດອະເນາະ? ໃນເມື່ອກ່ອນລະແມ່ນງານແຕ່ງທີ່ໃດ ເປັນໄດ້ແຄ່ແຂກຮັບເຊີນ ຢາກແຕ່ງຢ່າງເຂົາເຫຼືອເກີນ ຂາດເຂີນ ເພາະເຮົາໄຮ້ຄູ່. ບາດນີ້ມີແລ້ວ ບາດນີ້. ເອົາ ຍັງອີກຄູ່ໜຶ່ງ ນີ້ ສາມີເພິ່ນ ສະບາຍດີອີກ ສາມີເພິ່ນມາແລ້ວ. ມາແລ້ວ. ເອື້ອຍໂອນຖ້າຢູ່ພຸ້ນ. ໄປ ດຽວໄປເລົ່າຄວາມຮູ້ສຶກຢູ່ທີ່ບ້ານນະ. ໄປ. ຈັກກ້ອງ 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 ຈັກກ້ອງ. ເອົາ ອ້າຍໄປກ່ອນເດີນ້ອງພອຍເດີ. ຮອດມື້ນັ້ນດຽວຈະມາຕູດ 3 ມື້ 2 ຄືນ. ເຄື່ອງສຽງ ເຄື່ອງສຽງເດ້ ເຄື່ອງສຽງເອົາຢູ່ໃສ? ຂອງບ່າວຕ້ອມ ບ່າວໄທອີກຄືເກົ່າ. ເອົາ ເຄື່ອງສຽງປະຈຳຊອຍ ປະຈຳໝູ່ບ້ານ. ເອົາ ສະແດງຄວາມດີໃຈນຳວ່າທີ່ພໍ່ເຖົ້າ ຊິໄດ້ເປັນພໍ່ເຖົ້າແລ້ວ. ຊິໄດ້ເປັນພໍ່ເຖົ້າແລ້ວ ດີໃຈນຳເດີ. ຍິ້ມງາມໆໃຫ້ເບິ່ງແດ່. ເອົາ ບໍ່ກວນເພິ່ນ ບໍ່ກວນເພິ່ນ. ໄປກ່ອນເດີນ້ອງພອຍເດີ. ຢ່າລືມເດ້ ມາແທ້ ມາແທ້ ມາແທ້ແນ່ນອນ ເວົ້າແລ້ວບໍ່ຄືນຄຳ. ໂອ້ ໂອ້ຍ ບໍ່ຮູ້ທາງໄປ. ງານນ້ອງພອຍບໍ່ມາບໍ່ໄດ້ ຕ້ອງມາສາມມື້ສອງຄືນໂລດເນາະ. ແຈ້ງສາມມື້ສອງຄືນເລີຍ. ດຽວນັດທີມງານໄວ້ ເອົາແຖວນີ້ເລີຍແມ່ນບໍ່? ງົວຈັກໂຕນ້ອງພອຍ? ງົວສອງໂຕ. ໂອ້ ຄັກໆໆ ຊອຍຈຸ ຊອຍຈຸ. ເອົາ ດຽວມາຊອຍຈຸກັນພີ່ນ້ອງ. ດຽວເຮົາໄປເຮືອນນ້ອງຈອຍກ່ອນຈັກໜ້ອຍໜຶ່ງເນາະພີ່ນ້ອງເນາະ. ພໍດີບ່າວຕ້ອມເດີນທາງມາແລ້ວ ບ່າວຕຽງຄຳກໍເລີຍມາຖາມໄຖ່ຄວາມຮູ້ສຶກຂອງສາວລາວເຮົາວ່າ ກັບການລໍຄອຍໃນຄັ້ງນີ້ມັນແຕກຕ່າງກັບການເດີນທາງມາຂອງໜຸ່ມໄທໃນເມື່ອກ່ອນຈັ່ງໃດເນາະ. ເພາະວ່າມາໃນເມື່ອກ່ອນຫັ້ນ ພວກເຮົາເດີນທາງໄປຮັບເພິ່ນຢູ່ທີ່ສະໜາມບິນເນາະ ດັ່ງທີ່ພາບທີ່ບ່າວຕຽງໃຫ້ເບິ່ງນີ້ແຫຼະ ພາບປະທັບໃຈທີ່ສຸດເນາະ ໃນຄັ້ງກ່ອນທີ່ພວກເຮົາໄດ້ເດີນທາງໄປ. ແຕ່ໃນຄັ້ງນີ້ກະບໍ່ໄດ້ເດີນທາງໄປ ອັນໜຶ່ງກໍຄືພວກເຮົາຂາດງົບປະມານໃນການເດີນທາງໄປເນາະ. ແນ່ນອນແຫຼະ ມັນກະຍາກ ຖ້າບໍ່ມີຜູ້ສະໜັບສະໜູນໃນການໄປການມາ ມັນກະຍາກອີ່ຫຼີເນາະ. ຄັນຊັ້ນແລ້ວ ບ່າວຕ້ອມເພິ່ນກະເດີນທາງມາເອງ ບ່າວຕຽງຄຳກໍເລີຍບໍ່ໄດ້ເດີນທາງໄປເກັບພາບບັນຍາກາດຢູ່ຝັ່ງໄທໃຫ້ພີ່ໃຫ້ນ້ອງເບິ່ງ ກໍໜ້າເສຍດາຍເນາະ. ຖ້າມີໂອກາດ ຖ້າມີຜູ້ຊັບພອດ ແລະກໍສະໜັບສະໜູນ ດຽວບ່າວຕຽງຄຳເດີນທາງໄປໃນໂອກາດໜ້າເນາະພີ່ນ້ອງເນາະ. ເອົາ ໃສ ແມ່ນບໍ່? ຂອງຫວານບໍ່? ຂອງຫວານບໍ່ໄດ້ຊື້. ໂອ້ ໄດ້ຂອງຫວານໃຫ້ພໍ່ເຖົ້າອີກ. ໝາກມ່ວງສອງໜ່ວຍ. ເຮັດໄດ້ລົດ ອູ້ມເປັນຢູ່ບໍ່? ອູ້ມນ້ອງກໍດີໄດ໋. ເບິ່ງແລ້ວ ເບິ່ງຊ່າງແລ້ວມາແປງໃຫ້ແດ່ແຫຼະ ບໍ່ເປັນແລ້ວ. ບໍ່ໄດ້ເຄີຍອູ້ມຈັກເທື່ອ ບໍ່ໄດ້ເຄີຍອູ້ມຈັກເທື່ອ. ບໍ່ເຄີຍອູ້ມນ້ອງກໍຊິໄດ້ອູ້ມບາດນີ້. ເອົາ ຢ່າໃຫ້ຫຼຸດມືເດ້ລູກ. ມັນຍັງໜີແລ້ວ ມັນຍັງໜີ ມັນຍັງໜີແລ້ວ. ເອົາ ຕາກ້ອງ ຕາກ້ອງອີ່ພໍ່ໄດ໋ນີ້. ສະບາຍດີກ່ອນ. ສະບາຍດີນະລູກ. ສະບາຍດີແດ່. ກັບພາຫຼ້ານ້ອຍ ພາຫຼ້ານ້ອຍ ລຸງແດ່ ຢາກເຫັນໜ້າຕາ. ເອີ ເອົາໄປຫາກ່ອນເດີ. ມາເອີ້ນຫຼ້ານ້ອຍກ່ອນ. ດຽວໝົດຈັກລົດກ່ອນ. ຫຼ້ານ້ອຍເອີຍ ສະບາຍດີ. ກຶບ ສາວຈ້ອຍຢາກເຫັນໜ້າ. ລົງມາໃຫ້ເບິ່ງແດ່ ໜ້າງາມໆນະ ເພິ່ນເວົ້າ. ເອີ ໜ້າງາມໜ້າດຳແລ້ວ. ເອີ ມາ ມາ ມາ. ເອົາ ດຽວໃຫ້ຫຼ້ານ້ອຍໄປຫາສາວຈ້ອຍໜ້ອຍໜຶ່ງ. ເອີ ມັນຕ້ອງໄດ້ຍໍເດ້ ມັນຈັ່ງອັດໄດ້. ເອີ ເອົາປະໃນນີ້ກໍໄດ້. ແມ່ນ ດຽວ ຄ້າງຢູ່. ໄປ. ຄິດວ່ານາງຟ້າມາຈາກໃສ? ງາມແທ້. ຂາວຊະເລີຍ. ພໍເຫັນໜ້ອຍ ເຮັດແຕ່ເຮືອນຫຼັງຕົວນັ້ນ. ຜິວພັນຄືງາມແທ້. ໄປໄທຍັງພໍ. ຂາວແຮງໄດ໋ ຂາວກວ່າຂ້ອຍ. ເອີ ຂາວແຮງ. ລະວັງມັນຢາກໜີໄດ໋. ໜີໄດ້ມັນ ໄປຫາ ຢາກຫາອາ ມັນບໍ່ຢາກຢູ່ນຳໃສ່ ໃສ່ອູ້ມບໍ່ເປັນ. ແລ້ວເພິ່ນອັນນັ້ນເດ້ ຫຼ້ານ້ອຍເພິ່ນມົ້ນໆເທົ່າໃດ. ດີແລ້ວຍັງອູ້ມໄດ້ ຊະວ່າແມ່ຢ້ານຫຼຸດມືກໍເພາະວ່ານັ້ນ. ໄປເຮັດຫຍັງກັນຢູ່ໄທຫັ້ນ? ສວນຫຍັງ? ສວນທຸລຽນ? ບໍ່ ເຮົາຢູ່ອັນນັ້ນ ໂຮງງານ ໂຮງງານ ໂຮງງານເຮັດໜ້າກາກລົດຈັກ. ເອີ ຄັນຮູ້ວ່າຫົວທຽນຈະບອດນະ ກໍໃຫ້ຫຼ້ານ້ອຍເອົາມາໃຫ້. ບໍ່ມີ ມີແຕ່ໜ້າກາກມັນ. ຢ້ານວ່າພວກເຮົາໄປໃສ່ຕົວນັ້ນ ເພາະວ່າຂາຍໄດ້. ອັນນີ້ມັນເປັນຂອງໄທຕິ ອັນນີ້ນະ. ຫວຽດເນາະ. ເອີ ເອີ ອັນນີ້ຂອງໄທ ອັນນີ້ນະ. ກໍແມ່ນ. ຂາຍບໍ່ ຂາຍ ອັນນີ້ ຂາຍຈອກເທົ່າໃດ? 5000. 5000 ມັນກໍໄປໃຊ້ຕົ້ນທຶນເທົ່າໃດນີ້? 55. ໂອ້ 55000. ໂອ້ໂຫ. ເອົາ ມາຕົວນີ້ ແລ້ວກໍມີບຸນໃນສອງໂທ້ງເນາະ. ນ້ອງໄລ່ເບິ່ງວ່າ ແມ່ນ ນ້ອງຊິໄດ້ຈັກຈອກໜຶ່ງ. ສອງອັນ. ເພາະວ່າຕົ້ນທຶນຂອງນ້ອງຈອກກໍແມ່ນ ນ້ຳແຂງກໍແມ່ນ ຄ່າໄຟກໍແມ່ນ ແລ້ວອັນນີ້ອີກ. ໃສ່ຈອກອັນນີ້ ສາວຈ້ອຍ ມັນມີຈອກແບບນີ້ນີ້ ແບບເຂົາຊື້ມາໄປກິນເບຍນຳງານດອງຄ່ະ. ຂ້ອຍຂາຍ ຂ້ອຍໃຊ້ຈອກຕົວນັ້ນເດ້. ຈອກຕົວບາງ ຕົວຖືກຫັ້ນເອົາ. ຈອກແບບນີ້ ແຕ່ວ່າມັນເປັນໄຊນ້ອຍຫັ້ນເດ້. ມີຢູ່ຊັ້ນນະ ຄວາມໝາຍ. ເອີ ເຈົ້າໃສ່ອັນນີ້ຈອກເຈ້ຍ ອັນນີ້ມັນໂສບໜຶ່ງບັກແພງໆ. ແພງ. ມັນ ເຂົາຂາຍຈອກ 15 ພຸ້ນບໍ່ ຈັ່ງໃດ? ອັນນີ້ເຂົາໃສ່ຂາໄກ່ຂາຍ ໃສ່ຂາໄກ່ສອງຂາກໍຍັງ 15000. ເຂົາໄລ່ຄ່າຈອກນຳ ອັນນີ້ເຈົ້າ 5,000 ເຈົ້າບໍ່ໄດ້ຄ່າຈອກກັບຄ່າບ່ວງເຈົ້າ ຍັງບໍ່ໄລ່ອັນນີ້ນຳກ່ອນ ຄ່າໄຟ ຄ່ານົມ ບໍ່ໄດ້ ເຈົ້າປ່ຽນເລີຍ ແລ້ວ ງວດນີ້ແຫຼະ ບໍ່ໄດ້ຄ່າແຮງງານຕົວເອງ ແມ່ນ ບໍ່ເປັນຫຍັງ ບໍ່ເປັນຫຍັງ ເອົາ ແລ້ວກະໂຕນີ້ກະຕັງລ້ຽງເດັກນ້ອຍກ່ອນ ໃຊ້ໂຕແພງເດ້ ເພິ່ນໃຊ້ໂຕແພງ ກະແມ່ນຢູ່ພີ່ນ້ອງ ໃຊ້ໂຕແພງມັນກະດີ ແຕ່ວ່າໃຫ້ເຂົ້າໃຈວ່າຄົນທີ່ເຂົາເຈົ້າກິນຢູ່ນີ້ເນາະ ຄັນວ່າເຮົາເອົາຮອດຈອກ 15 ແລ້ວເຂົາບໍ່ຊື້ແລ້ວ ແມ່ນ ຄືຂາຍໄດ້ແຕ່ຈອກ 5,000 ຄັນຊັ້ນແລ້ວເຮົາກໍເລືອກວັດສະດຸທີ່ມັນໃຫ້ສົມກັບລາຄາທີ່ເຮົາຂາຍໄດ້ ເຮົາຂາຍຢູ່ນາກາຍ ເຮົາກໍໃຊ້ອັນຂອງອັນໂຕຖືກຫັ້ນ ເພາະວ່າເຮົາຂາຍໃຫ້ເດັກນ້ອຍເດ້ ຈອກ 5,000 ເດ້ ຄັນເອົາໂຕແພງກໍບໍ່ໄດ້ 18,000 ເດ້ ນ້ອຍໜຶ່ງກໍ ເອົາໃຊ້ໂຕນີ້ໄປກ່ອນເນາະ ອັນນີ້ຄື ໂອ້ ປະສົບການນະບັດນີ້ ອັນນີ້ກໍຄືເຮົາຫາກະເຮັດຄັ້ງແລກ ແມ່ນ ເອົາທຶນໄວ້ກ່ອນ ໃນງວດນີ້ ເອົາລູກຄ້າໄວ້ກ່ອນ ເອົາໄວ້ກ່ອນ ເອົາ ດຽວເຮົາມາທາບທາມຜົວເພິ່ນ ເຮົາກໍຖາມໄປລະ ມາຮອດລະ ບັດນີ້ເຮົາກໍຊິຖາມ ເປັນເພິ່ນ ງວດນີ້ມັນບໍ່ຄືງວດກ່ອນເນາະ ທີ່ວ່າເຮົາຕ້ອງໄດ້ໄປຮັບໄປອີ່ຫຍັງຢູ່ພຸ້ນ ມັນກະເນື່ອງຈາກບັນຫາຫຼາຍຢ່າງ ທີ່ທີມງານພວກເຮົາອາດຈະບໍ່ໄດ້ພ້ອມ ອີກຢ່າງກະທຸກຄົນກໍຄືຊິຮູ້ຫັ້ນແຫຼະ ພາວະຂອງໂລກພວກເຮົາເປັນຈັ່ງໃດເນາະ ຜົນກະທົບກະມາຮອດພວກເຮົາຫຼາຍສົມຄວນ ຄືເຫດສົງຄາມຢູ່ຕາເວັນອອກກາງ ກະເຮັດໃຫ້ລາຄານ້ຳມັນທຸກຢ່າງເລີຍພີ່ນ້ອງ ຕີງໂຕໄປໃສ ບ່າວຕຽງຄຳກໍຕ້ອງຄິດກ່ອນວ່າຈະເປັນເຫດທີ່ຈຳເປັນທີ່ສຸດ ຈັ່ງຄ່ອຍໄດ້ໄປ ຄືພາຫຼານນ້ອຍໄປມື້ນີ້ນີ້ ກໍຄືເຫັນນີ້ລະ ເອົາລົດນີ້ອອກມານີ້ ຄືໝົດ 1,200 ລະ ໃສ່ນ້ຳມັນ 1,200 ບາດ ໄດ້ 800,000 ໄປທ່າແຂກກັບ 800,000 ຫາລ້ານໜຶ່ງລະ 1,200 ຫາ 1,500 ລະ ລະນ້ຳມັນຫັ້ນນະ ກໍເລີຍບໍ່ຢາກໄປໃສ ແມ່ນ ຖ້າບໍ່ຈຳເປັນ ບໍ່ຈຳເປັນອີ່ຫຼີກໍບໍ່ໄດ້ມາ ໄປນະ ກໍເລີຍ ມື້ນີ້ກໍເລີຍຖາມຄວາມຮູ້ສຶກໃຫ້ກັບ FC ຟັງວ່າ ຫຼັງຈາກທີ່ຫ່າງກັນງວດນີ້ນີ້ຈັກເດືອນ? 9 ເດືອນ 9 ເດືອນຄືເກົ່າເນາະ ໂດຍ ແຕ່ວ່າຄວາມຮູ້ສຶກທີ່ເພິ່ນມາໃນງວດນີ້ກັບງວດກ່ອນ ທີ່ວ່າເຮົາ ຕອນນັ້ນເຮົາໄປເນາະ ຕອນນີ້ເພິ່ນມາເອງ ກະ ມັນກະແນ່ນອນແຫຼະພີ່ນ້ອງ ຫຼັງຈາກທີ່ເຮົາ ອັນນີ້ເຮົາຢູ່ນຳກັນມາດົນລະເນາະ ເຮົາຢູ່ນຳກັນມາດົນແລ້ວກະ ຄວາມຮູ້ສຶກມັນກະຊິບໍ່ໄດ້ແບບ ເປັນໜ້າທີ່ລະ ແມ່ນບໍ່? ໂດຍ ມັນເປັນໜ້າທີ່ທີ່ວ່າສາມີພັນລະຍາຕ້ອງເຮັດຕ້ອງສ້າງນຳກັນລະເນາະ ເພາະວ່າເຮົາກໍມີເວລາຢູ່ນຳກັນມາເຫິງລະ ອັນນີ້ໃຫ້ນ້ອງຈ້ອຍເວົ້າຄວາມຮູ້ສຶກຂອງນ້ອງເອງເລີຍວ່າ ມັນຕ່າງກັບຕອນນັ້ນບໍ່ເນາະ ມັນຕ່າງກັບຕອນນັ້ນບໍ່ ກັບການກັບມາໃນຄັ້ງນີ້ ມັນທຳມະດາແບບໃດຫັ້ນນະ? ກະຊິວ່າຈັ່ງໃດອະ ຕອນທີ່ເພິ່ນກັບມາເນາະ ເພິ່ນບໍ່ໄດ້ໂທບອກນ້ອງອະ ໂອ້ ແບບມາເຊີໄພຣສ໌ເລີຍ ແມ່ນ ແລະມື້ນັ້ນນ້ອງກໍບໍ່ໄດ້ຢູ່ບ້ານນຳ ແລ້ວແບບນ້ອງອອກໄປວຽກຫັ້ນນະ ແບບມາແລ້ວ ບັດນ້ອງກັບມາຕອນແລງ ນ້ອງໄປຕອນເຊົ້າເນາະ ແລ້ວເພິ່ນຫັ້ນມາຮອດນີ້ກໍປະມານ 9 ໂມງ 9 ໂມງແລງ 9 ໂມງເຊົ້າ 9 ໂມງເຊົ້າ ແມ່ນ 8 ໂມງ 9 ໂມງເຊົ້ານີ້ແຫຼະ ແລະນ້ອງຫັ້ນໄປແຕ່ປະມານ 4 ໂມງບໍ ມື້ນັ້ນນະ ແລ້ວກະບັດນ້ອງກັບມາຕອນປະມານ 3 ໂມງນັ້ນແຫຼະ 3 ໂມງແລງ ໂດຍ 3 ໂມງແລງແລ້ວນ້ອງກໍບໍ່ເຫັນເພິ່ນເນາະ ເຫັນແຕ່ເຄື່ອງສະເບິດໃນເຮືອນ ແບບເອົາລົງເຄື່ອງ ເອົ້າ ແມ່ນຜູ້ໃດເອົາອີ່ຫຍັງມາ ລົດກໍບໍ່ເຫັນແມ່ນບໍ່? ແມ່ນ ບໍ່ເຫັນ ແລ້ວກໍເລີຍ ກໍເຫັນກະເປົາ ແລ້ວກໍເຫັນແບບໝາກບານຫັ້ນນະ ໜ້າຈະໄອ້ຕ້ອມມາແຫຼະ ອີ່ຫຍັງປະມານນີ້ ກໍເລີຍວ່າບັດມາເຫັນຕອນແລງແລ້ວກໍຮູ້ສຶກແບບດີໃຈ ກໍດີໃຈ ກໍແນ່ນອນແຫຼະ ແຕ່ຄວາມດີໃຈມັນກໍຊິແຕກຕ່າງກັບອັນນ່າປີກ່ອນໆເນາະ ແມ່ນ ເພາະວ່າຕອນນັ້ນມາຢູ່ແຕ່ງງານແລ້ວໄປເລີຍ ແມ່ນ ມັນກໍຊິຕ່າງກັນ ແຕ່ກໍບໍ່ເປັນຫຍັງດອກ ກໍຈັ່ງໃດກໍຄວາມຮູ້ສຶກດີກໍຍັງມີໃຫ້ກັນຢູ່ຕະຫຼອດ ແຕ່ວ່າໃນການສະແດງອອກມັນກໍຊິແຕກຕ່າງຈາກໃນເມື່ອກ່ອນເນາະ ກໍມັນກໍເປັນທຳມະດາຂອງມະນຸດ ເພາະວ່າເຮົາຢູ່ນຳກັນເຖິງ ມັນກໍເກີດເປັນຄວາມຊິນ ເປັນກັນເອງ ປະມານນີ້ ຄືໜ້າທີ່ຂອງໃຜຂອງລາວ ມັນກໍລັກສະນະນັ້ນ. ກະຈັ່ງໃດກະເພິ່ນມາງວດນີ້ ແຜນເພິ່ນເຮັດຈັ່ງໃດ ຍັງຊິໄປອີກຫວາ? ກະ ໄດ້ລົມກັນຢູ່ບໍ່? ເພິ່ນວ່າຍັງຊິໄປອີກວ່າ ແຕ່ວ່າຍັງຊິໄປຮຽນອີ່ຫຍັງອີກນີ້ແຫຼະ ຊິວ່າຊິໄປລົງ ໄປເຮັດວຽກກັບນ້ອງຊາຍ ກໍວ່າຈັ່ງຊີ້ອີກ. ເອົາ ຈັ່ງໃດກໍ ມັນກໍເປັນໜ້າທີ່ເນາະ ໜ້າທີ່ຂອງໃຜຂອງລາວຫັ້ນນະ ຄືນ້ອງກໍ ໜ້າທີ່ຂອງນ້ອງກໍຄືສ້າງໃຫ້ຕົວເອງມີກິນມີຢູ່. ໂດຍ. ມີຫຍັງກໍຄ່ອຍສ້າງສາພັດທະນາ ເມຍກໍຫາເຮັດຫານຳກັນນີ້ແຫຼະພີ່ນ້ອງ ນີ້ຄືເຫັນນຳກັນນີ້ແຫຼະ ເຮັດທຸກຢ່າງ ນ້ອງຈ້ອຍກໍໄດ້ ເທົ່າທີ່ເຮົາເຮັດໄດ້. ໂດຍ. ຄວາມຮູ້ຄວາມສາມາດເຮົາມີ ຜູ້ມີຄວາມຮູ້ຫຼາຍກໍເຮັດແນວໃຫຍ່ເນາະ ເຮົາຮູ້ສ່ຳນີ້ ເຮົາກໍເຮັດສ່ຳ.